ນະຄອນຫຼວງວຽງຈັນຕອນແຈ້ງເນາະ ບັດນີ້ເນາະ ຕອນເພິ່ນມອດໄຟເດີພີ່ນ້ອງເດີ ຕອນເພິ່ນມອດໄຟບັດນີ້ງາມຫຼາຍ ຕອນເພິ່ນມອດໄຟບັດນີ້ງາມ ງາມ ງາມ ນະຄອນຫຼວງວຽງຈັນບ້ານເຮົາເອງເດີ ທ່ານໃດສົນໃຈຢາກມາທ່ຽວ ມາທ່ຽວໄດ້ເດີ ນະຄອນຫຼວງວຽງຈັນ ປະເທດລາວເຮົາເອງເນາະ ທ່ານໃດສົນໃຈກະມາທ່ຽວ ຫາເວລາມາພັກຜ່ອນເນາະ ໂດຍໃຊ້ເວລາມາແຕ່ ຫຼືວ່າຕ່າງແຂວງຕ່າງເມືອງ ຢາກມາທ່ອງທ່ຽວນະຄອນຫຼວງ ກະສາມາດມາໄດ້ເນາະ ທາງພາກເໜືອກະສາມາດມາທາງລົດໄຟເນາະ ທາງພາກໃຕ້ເຮົາກະລົດຕຽງນອນ ລົດເມເນາະ ໂດຍສະດວກສະບາຍ ສະອາດງາມຕາພີ່ນ້ອງ ນະຄອນຫຼວງໃນຍາມເຊົ້າ. ຫຼືວ່າທາງພາກໃຕ້ເຮົາ ຜູ້ໃດມີງົບຫຼາຍກະໃຊ້ຍົນເນາະ ປາກເຊວຽງຈັນ ຫຼືວ່າທາງເໜືອເຮົານະຄອນຫຼວງພະບາງ ມາຫານະຄອນຫຼວງວຽງຈັນ ໃຊ້ຍົນກະໄດ້ເດີ ແຕ່ວ່າທາງພາກເໜືອເພິ່ນຊິສະດວກຫຼາຍຢ່າງ ມີທັງລົດໄຟ ແລ້ວກະໃຊ້ຍົນເນາະ ທາງພາກໃຕ້ເຮົາກະມີຍົນ ແລ້ວກະລົດເມເນາະ ທ່ານສາມາດມາທ່ຽວຊົມໄດ້ເດີ ງາມຫຼາຍນະຄອນຫຼວງວຽງຈັນຍາມເຊົ້າ ຕອນນີ້ເພິ່ນມອດໄຟແລ້ວພີ່ນ້ອງເນາະ ອັນນີ້ຄືຫໍຄຳເນາະ ຢູ່ທາງໜ້າເຮົາເນາະ ຫໍຄຳ ເບື້ອງນີ້ກະເອົາມາໃຫ້ເບິ່ງອີກ ປະຕູໄຊ ເວົ້າແລ້ວເວົ້າອີກ ເວົ້າເລື້ອຍໆໄປເນາະ ບ່ອນໃດງາມໆກະຢາກສື່ສານໃຫ້ພີ່ນ້ອງເຮົາເບິ່ງນຳກັນເນາະ ເຖິງວ່າທີ່ບໍ່ໄດ້ມາກະເບິ່ງໃນວິດີໂອນີ້ກະຖືວ່າໄດ້ສຳຜັດຕົວຈິງກະວ່າໄດ້ເນາະ ຖ້າວ່າທຸກທ່ານເບິ່ງໃນວິດີໂອນີ້ເນາະ ກະຊິເຫັນແບບສຳຜັດຕົວຈິງ ບໍ່ໄດ້ມາກະສ່ຳໄດ້ມາສຳຜັດຕົວຈິງ ຂອບໃຈເດີບັນດາທ່ານເດີ ນະຄອນຫຼວງວຽງຈັນໃນຍາມເຊົ້າ 6 ໂມງເຊົ້າ ເພິ່ນໄດ້ມອດໄຟແລ້ວເນາະ ຕອນນີ້ກະໄຟເຍືອງທາງເພິ່ນກະມອດແລ້ວ ແຕ່ວ່າສະອາດສວຍງາມເນາະ ບາງທ່ານກະຊິໄດ້ຂີ່ລົດກາຍເນາະ ຄັນທ່ານບໍ່ໄດ້ເບິ່ງຕົວຈິງ ບໍ່ໄດ້ສັງເກດຕົວຈິງເນາະ ອັນນີ້ຂ້າພະເຈົ້າມີໂອກາດໄດ້ມາສຳຜັດຕົວຈິງ ແລ້ວກະມີໂອກາດຖ່າຍຮູບແບບເຕັມໆເລີຍເນາະພີ່ນ້ອງເນາະ ບາງຄົນກະຊິໄດ້ເປັນທາງຜ່ານ ຫຼືວ່າຂີ່ລົດຜ່ານເນາະ ຊິບໍ່ໄດ້ຍ່າງ ຫຼືວ່າຍ່າງກະບໍ່ໄດ້ຖ່າຍຮູບ ຫຼືວ່າບໍ່ໄດ້ຖ່າຍວິດີໂອເນາະ ຂ້າພະເຈົ້າຈະມາສື່ສານໃຫ້ທຸກໆທ່ານໄດ້ເບິ່ງໄດ້ຊົມເນາະ ແບບເຕັມຕາ ຫຼືວ່າຟັງໄດ້ຊັດເຈນເນາະ ອ້າວ ງາມຫຼາຍ ງາມຫຼາຍພີ່ນ້ອງ ງາມຫຼາຍ ອ້າວ ຊິເຮັດແບບມຸມ 360 ອົງສາເລີຍ ເບິ່ງໃຫ້ມັນແຈ້ງໆເນາະ ນີ້ຄືປະຕູໄຊເນາະ ເສັ້ນທາງ ງາມບໍ່ພີ່ນ້ອງ? ງາມຫຼາຍ ງາມຫຼາຍ ໂຊກດີເດີບັນດາທ່ານເດີ ໂຊກດີເດີ ທີ່ຕິດຕາມຊົມເນາະ ຊຸມເຂົ້າມາກະຄືຫໍຄຳເນາະ ໂຊກດີ ໂຊກດີ.